ເປີດພາບມາພີ່ນ້ອງເອີຍ ຢູ່ທີ່ເມືອງທ່າແຕງ ແຂວງເຊກອງພີ່ນ້ອງ. ຍາມນັກຮຽນກຳລັງເລີກມາແຕ່ໂຮງຮຽນພີ່ນ້ອງ ໂອ້ຍເນາະ ໂອ້ ນີ້ ຢູ່ເມືອງທ່າແຕງ ແຂວງເຊກອງເຮົານີ້ເອງພີ່ນ້ອງເນາະ. ເບິ່ງນັກຮຽນເລີກມາແຕ່ໂຮງຮຽນ ກະຄືຮອດສະໄໝຮຽນກີ້ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງທຸກຜູ້ທຸກຄົນ ກະຍິນດີຕ້ອນຮັບຊ່ອງບ່າວຕູນ Channel ພີ່ນ້ອງເນາະ. ບ່າວຕູນດົນແລ້ວບໍ່ໄດ້ມາຖ່າຍໃນຊ່ອງນີ້ພີ່ນ້ອງເນາະ. ກະມື້ນີ້ເປັນມື້ ກະເປັນຄລິບແລກເລີຍ ບ່າວຕູນໄດ້ມາຖ່າຍໃນຊ່ອງຂອງບ່າວຕູນເອງພີ່ນ້ອງ. ກະມາມື້ນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ບ່າວຕູນມາຊອກຊື້ລັອກປະຕູພີ່ນ້ອງເອີຍ ຂອງນ້ອງ ລັອກປະຕູຂອງນ້ອງບອງ ມາຊື້ ແລ້ວກະໄປຊິປ່ຽນໃຫ້ນ້ອງເພິ່ນ ແລ້ວກະຊິຫາຊື້ຂອງກິນໃຫ້ທາງຊ່າງເພິ່ນພີ່ນ້ອງ. ໄປ ກະໄປເລືອກເບິ່ງນຳກັນເລີຍພີ່ນ້ອງ ວ່າຈະຊື້ລຸ້ນແບບໃດພີ່ນ້ອງ. ຕອນນີ້ກະຢູ່ຮ້ານຈີນແລ້ວນີ້ ນັກຮຽນກຳລັງເລີກມາແຕ່ໂຮງຮຽນ. ລືມໂທລະສັບ. ເອົາ ພີ່ນ້ອງ ກະຖ້າພາບໃດສຽງໃດມັນບໍ່ເໝາະບໍ່ສົມ ກະຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ຖ່າຍໄດ້ບໍ່? ຖ່າຍໄດ້ບໍ່? ໂອເຄ. ປາດໂທ້ ໂອ້ ເພິ່ນຂາຍຫຼາຍອີ່ຫຼີພີ່ນ້ອງເອີຍ. ປາດໂທ້ ດຽວເລາະເບິ່ງກ່ອນ ຊອກເບິ່ງກ່ອນວ່າມີລຸ້ນແບບໃດແດ່. ດຽວຈັກໜ້ອຍຖາມພະນັກງານ. ໂທລະບິດນີ້ເອົາເລີຍ ໂທລະບິດພີ່ນ້ອງເອີຍ. ໂຕນີ້ຕ້ອງໄດ້ເອົາເລີຍ ເອົາເລີຍ ໄວ້ໃສ່ນຳລົດເລີຍພີ່ນ້ອງເອີຍ ໂທລະບິດນີ້. ກະຈຸກກະເຈະ. ພະນັກງານຄາຢູ່. ເນາະ ພະນັກງານກະຫຼາຍຢູ່ ແຕ່ວ່າກະລູກຄ້າກະຫຼາຍພີ່ນ້ອງ. ດຽວຫຼັງຈາກແລ້ວ ເຫັນແລ້ວ ບ່າວຕູນເຫັນແລ້ວພີ່ນ້ອງເອີຍ ຈະເອົາລຸ້ນແບບ ໄອ້ລຸ້ນໂຕ 11,000 ເນາະ ແບບສະໄຕຂອງນ້ອງຫ້ານບໍ່ ແຕ່ວ່າບໍ່ເຫັນ. 1,000 ຈັກຊິຊື້ສັງ ເອົາລຸ້ນແບບນີ້ເລີຍກະໄດ້. ເອົາເລີຍ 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 ພໍແລ້ວຢູ່ຫັ້ນ. ປ່ຽນໃຫ້ນ້ອງເພິ່ນໃໝ່. ໂຕທີ່ບ່າວຕູນຊື້ໃຫ້ນ້ອງເພິ່ນຕະກີ້ຫັ້ນກະ ມັນບໍ່ ໄປແບກໃສ່ຫັ້ນເດ້ ຄົນລົດຢູ່ຫັ້ນ ມັນບໍ່ຢາກແໜ້ນປານໃດພີ່ນ້ອງເອີຍ. ໃຊ່ ສະບາຍດີ. ຊິມາຊື້ນີ້ ນີ້ ກອນປະຕູນີ້ ກອນບໍ່ ເອີ້ນກອນບໍ່ ນີ້ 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 ອະໄລ ນີ້ນະ ລູກບິດ ລູກບິດ ໂດຍ ລູກບິດ ມີລຸ້ນແບບໃດແດ່? ຮະ ອີ່ຫຍັງ? ມີ ເອົາ ຖາມ ມີລຸ້ນແບບໃດແດ່? ໄປໄດ້ເນາະ ບໍ່ ຂອງສະໂລ ອັນນັ້ນກະມີເບິດ ຂອງດີເລີຍ ແບບຂອງດີນະ ໂຕດີເລີຍ ຂອງສະໂລນີ້ດີ ຂະໜົມພໍ່ເຖົ້າແມ່ນບໍ່ນີ້? ເອີ ແມ່ນເດ້ ໂອ້ ເອົາລຸ້ນນີ້ ລ້ານແສນ ມັນຖືກ ຖືກບໍ່ໂຕນີ້? ໂອ້ ອັນນີ້ເທົ່າໃດນະ? ຕະດຳ 85 850,000 85,000 85 ເອີ ໂຕນີ້ 80 70 70 ໂຕນີ້ 200,000 ໂຕໃດລະຄິດວ່າດີທີ່ສຸດຢູ່ນີ້ເລີຍ? ໂອ້ ນີ້ໆໆ ໂຕນີ້ບໍ່? ລາຄາເທົ່າໃດນີ້? 250,000 ເອີ 290,000 290,000 ເອົາແບບນີ້ບໍ່ເນາະ? ເອົາໄດ້ເນາະ ເພິ່ນໄປແລ້ວ ບໍ່ ຈັນເພິ່ນຊິໄປແລ້ວ ເພິ່ນເຫັນເຄ ມີລັອກແບບນີ້ ລັອກໂຕໜຶ່ງນີ້ນະ ເຂົາຢາກໄດ້ອັນໜຶ່ງ ລັອກໜຶ່ງ ອັນໜຶ່ງຊື່ໆ ເອີ 290,000 ໂຕນີ້ 200,000 ເນາະ. ໂອເຄ ເອົາແບບນີ້ ເອົາຈັກອັນ? ເອົາ ອົາສອງ ບັດນີ້ເອົາສອງເລີຍເນາະ. ໂດຍ. ເຮີ້ຍ ໂທດ ເອົາມາ. ສະບາຍ ຊິມາໃສ່ນີ້ເລີຍບໍ? ດຽວຂ້ອຍອັນນັ້ນເອົາບັນຊີເຈົ້າ. 290,000 ແລ້ວກໍໄລ່ກັບອັນນີ້ເດີ. ຕົວນີ້ກໍເອົາບໍ? ໂດຍ ເອົາ ເອົາ ມັນກ່ຽວແຕ່ວ່າ 40 ພັນ. ອາລົມດີເດີ ລາວ ໂອ້ 400,000. ຮະ? 440,000. ບໍ່ຫຼຸດໃຫ້ແດ່ບໍ່? ຮະ? ເອົາ ອ້າວ ເພິ່ນວ່າເພິ່ນລືມເງິນເພິ່ນວ່າ 430,000 ກັນ. ເອົາ 430,000. ບັນຊີຊາວປາມີແຕ່ບ່ອນດຽວເນາະ. ມີແຕ່ມື້ນັ້ນເນາະ ສອງເທື່ອ. ອັນນີ້ໃສ່ ຊາວປາຕິດໜີ້ເຄື່ອງຫຍັງ 600,000. ຈ່າຍເງິນກ່ອນພີ່ນ້ອງເອີຍ. ຕົວໃໝ່ອັນນັ້ນ ຕົວນີ້ ນີ້ອີຫຍັງເຂົາເອີ້ນ ໂຕທຳອິດຫັ້ນສະປາຈ່າຍແລ້ວແມ່ນບໍ່? ຈ່າຍເງິນກ່ອນ ສີ່ແສນເທົ່າໃດກໍ? 430,000. ເອົາໄລ່ເພິ່ນກ່ອນກໍໄດ້. ບໍ່ໄດ້ໄລ່ລະ ມັນຍັງ ບໍ່ໄດ້ໄລ່ລະບໍ່? ເດັ່ງໃໝ່ມັນກໍ ມີແຕ່ 600,000. ເດັ່ງໃໝ່ ເດັ່ງງ່າຍ ເດັ່ງເອົາ ເດັ່ງງ່າຍກັບຈໍ ໜຶ່ງ ສອງ ສາມ ສີ່ ມີແຕ່ອັນດຽວເນາະ. ສາມ ມາກັບຕຸກນີ້ ນີ້ ຕົວນີ້ເອົາເທົ່າໃດພວກເຈົ້າຂາຍ? ຈັ່ງກຸມເມືອງແລ້ວກໍບໍ່ເນາະ ບໍ່ຢາກເປັນແລ້ວກໍ ສາຍພານ ສາຍພານລົດຊິງ ສາຍພານລົດຊິງ ສາຍພານ ໂອເຄ ພີ່ນ້ອງ ກໍຮຽບຮ້ອຍ ເຄື່ອງນີ້ຊື້ໃຫ້ນ້ອງບອງເພິ່ນ ຊື້ໃຫ້ໃນຫ້ອງ ແລ້ວກະ ມັນຈຳເປັນຕິເນາະ ໃສ່ຖຽງນາບໍ່? ໂອ້ຍ ມັນຈຳເປັນໃສ່ຄັກເທົ່ານັ້ນເນາະ ງາມຊະບໍ່? ມີອັນນັ້ນໂຊບໍ່? ແບບໂຊ ແບບຄ້າຍໆ ຄືເຮົາໂຊໃສ່ຕູ້ເຢັນນະ ແບບລັອກຕູ້ເຢັນ ເອີຍ ບໍ່ແມ່ນ ລັອກຕູ້ຊັກຜ້າ ໂຊທຳມະດາຊື່ໆ ແມ່ນ ລັອກຕູ້ຊັກຜ້ານະ ນີ້ ໂອນນັ້ນເລີຍ ແມ່ນໆ ນີ້ເດ້ ສະປາຕິດໜີ້ເຄື່ອງຊື່ໆ ລວມແມ່ນບໍ່? ນີ້ສະປາ ສະປາຕິດໜີ້ຍັງ 600,000 ນີ້ເປັນໄອ້ຄຳໄລ. ໄປພີ່ນ້ອງ ໄປເບິ່ງໂຊ ເພື່ອໄດ້ລັອກຕູ້ຊັກຜ້າຂອງນ້ອງບອງເພິ່ນ. ຊິລັອກແນວໃດເນາະ ບັດນີ້ໄດ້ເນາະ? ມີແຕ່ຊື້ໂສ້ໄປຕ່າງນະ. ໂສ້ຕ່າງ ຕົວໃດ? ແບບໃດ? ຊື້ກະແຈລອງເອົາ ໃສ່ເບິ່ງເດີ. ຕົວນັ້ນໂລໜຶ່ງ 50,000. ເອົາໂຕໃຫຍ່ບໍ່ ໂຕນ້ອຍ? ນ້ອຍສ່ຳນີ້ບໍ່ ຫຼືວ່າສ່ຳນີ້? ສ່ຳນີ້ບໍ່? ສ່ຳນີ້ບໍ່? ເບິ່ງ ຊິເບິ່ງວ່າລັອກໄດ້ບໍ່? ເສຍຍາວປານໃດ? ຮະ? ເສຍຍາວປານໃດ? ຊິຄິດເບິ່ງກ່ອນວ່າລັອກເປັນບໍ່ເນາະ ຕູ້ຊັກຜ້ານະ. ຕູ້ຊັກຜ້າມັນລັອກເປັນ ມັນບໍ່ເຄີຍນະ ມັນໄປລັອກນະ. ແຕ່ເຈົ້າຄົນດຽວແລ້ວໄປລັອກນະ. ໂອເຄ ດຽວມ້ຽນກ່ອນກໍໄດ້. ດຽວອັນ ຊິໄປເບິ່ງກ່ອນວ່າມັນມີໝ່ອງລັອກຢູ່ບໍ່ ຄັນມີແລ້ວຊິມາຊື້. ໂອເຄ ໂອເຄ ໂດຍ ຂອບໃຈເດີ. ໄດ້ ໂດຍ. ໂອເຄ ພີ່ນ້ອງເອີຍ ກໍບໍ່ຕຸນວ່າຊິຊື້ໂສ້ລັອກຕູ້ຊັກຜ້ານ້ອງເພິ່ນ ແຕ່ວ່າເບິ່ງ ຄິດໄປຄິດມາ ເບິ່ງໄປເບິ່ງມາແລ້ວ ຈັກຊິລັອກໝ່ອງໃດ. ດຽວບໍ່ຕຸນເມືອບ້ານ ແລ້ວກໍໄປເຮືອນນ້ອງເພິ່ນ ແລ້ວກໍສຶກສາເບິ່ງວ່າມັນມີວິທີໃດທີ່ສາມາດລັອກໄດ້ ແລ້ວກໍຈຶ່ງຊິກັບມາຊື້ ພີ່ນ້ອງເນາະ. ໄປຫາຊື້ຂອງກິນຂອງຢາກໃຫ້ທີມງານຊ່າງເພິ່ນ ໄປ. ຢອກໝູພີ່ນ້ອງເອີຍ. ສ່ຽວເພິ່ນເປັນພະນັກງານຢູ່ ເພິ່ນເປັນນາຍຊ່າງ ເພິ່ນເປັນຊ່າງສ້ອມແປງລົດ. ໄປພີ່ນ້ອງ ພຸ້ນ ຮ້ານພຸ້ນເລີຍ. ເອົາ ພີ່ນ້ອງເອີຍ ຕອນນີ້ກະບ່າວຕູນຮອດຮ້ານແລ້ວ ກະດຽວຊິຖາມທາງເຈົ້າຂອງຮ້ານເພິ່ນໃຫ້ຖ່າຍບໍ່ ຖ້າບໍ່ກະບ່າວຕູນບໍ່ໄດ້ຖ່າຍ ມີແຕ່ຊິສັ່ງຂອງກິນໄວ້ເລີຍ. ໄປພີ່ນ້ອງ ບ່າວຕູນກະໄດ້ສັ່ງໝາເພຍພີ່ນ້ອງເອີຍ ໝາເພຍກະຄືເປັນລາບເປັນກ້ອຍນີ້ແຫຼະ. ແລ້ວກະທາງເພິ່ນບໍ່ໃຫ້ຖ່າຍເຂົ້າໄປໃກ້ ຄັນເຂົ້າໃນເພິ່ນບໍ່ໃຫ້ຖ່າຍ ກະເຂົ້າໃຈຢູ່ ເປັນສິດຂອງເພິ່ນ. ບ່າວຕູນກະຢູ່ໃກ້ໆນີ້ ແລ້ວກະຊູມເອົາພີ່ນ້ອງເອີຍ. ຊື້ໝາເພຍໃຫ້ທີມງານຊ່າງ ແລ້ວກະເຂົ້າອາດຈະມີແລ້ວຢູ່ເຮືອນເຂົ້າ ຊື້ແຕ່ຂອງກິນ. ພີ່ນ້ອງເອີຍ ຢູ່ບ່ອນນີ້ແຕ່ກີ້ນີ້ບ່າວຕູນກະມັກມາກິນເຂົ້າຮ້ານເຂດນີ້. ເວົ້າແລ້ວຮ້ານນີ້ນີ້ແມ່ນແບບຄົນທີ່ແບບມາແຕ່ນອກແຕ່ນາ ບ່າວຕູນກະມາແຕ່ນອກແຕ່ນາຄືກັນ. ອັນນີ້ ນີ້ຄ່ຳ ຄ່ຳລົງເລີຍມື້ນີ້. ໂອເຄ ພີ່ນ້ອງເອີຍ ລຽບຮ້ອຍ ຊື້ໝາເພຍ ດຽວຈະໄປຊື້ອັນເຂົ້າ ແລ້ວກະຊື້ປີ້ງອີກຈັກໜ່ອຍພີ່ນ້ອງ ເພາະວ່າບ່າວຕູນກະວ່າຊິກິນເຂົ້ານຳຊ່າງເລີຍມື້ນີ້. ໄປ ມາພີ່ນ້ອງເອີຍ ຮອດຮ້ານແລ້ວພີ່ນ້ອງ. ໂອ້ ປາເຂັງ ໄມ້ເທົ່າໃດໄດ້ນີ້? ປາດ ໄມ້ 50 ພັນ. ໂອ້ ໂອເຄ ເອົາເລີຍ ເອົາເຂົ້າໂລໜຶ່ງເດີ. ຊື້ໃຫ້ແມ່ໄມ້ໜຶ່ງພີ່ນ້ອງເອີຍ. ເຂົ້າໂລໜຶ່ງ. ໂອເຄ ພໍແລ້ວ ເຂົ້າໂລໜຶ່ງເນາະ. ອຸ່ນຢູ່ບໍ່ເຂົ້າ? ອ່ອນເຂົ້າ. ເທົ່າໃດ ລວມທັງໝົດເທົ່າໃດ? 130,000. 130,000. ບໍ່ ໂອເຄ 130,000. ໂອເຄ ພີ່ນ້ອງ ເຂົ້າໄດ້ແລ້ວ ພ້ອມແລ້ວ ກະຊິໄປຊື້ໝາກໄມ້ ຊິໄປຊື້ໝາກໄມ້ໃຫ້ນ້ອງບອງເພິ່ນ. ເຫັນວ່າຢາກກິນໝາກໄມ້ວ່າຊັ້ນ ກະຊິໄປຊື້ໝາກໄມ້ກ່ອນ ໄປ. ເອົາ ຕອນນີ້ກະມາຮອດ ລົດກະຊິຊື້ໝາກໄມ້. ສະບາຍດີເດີ ມາໝາກໄມ້ເດີ. ມາຊື້ໝາກໄມ້ເດີ ມາຊື້. ສະບາຍດີລະ. ຂາຍແນວໃດນະ? ໂລ 44. ຂາຍເປັນໂລບໍ່? ໜ່ວຍຫ້າ. ຫືມ? ຂາຍເປັນໜ່ວຍບໍ່? ເອົາເປັນໜ່ວຍ 5000. ເອົາຫຼາຍໆ. ຫືມ? ກິນບໍ່ໝົດ ຊື້ຫຼາຍລະກິນບໍ່ໝົດ. ໃສ່ ສຳລັບເປັນໂລ ຊື້ເປັນໜ່ວຍເລີຍ ຂາຍເປັນໜ່ວຍເລີຍ. ແນວລະ ເອ ພໍລະສ່ຳນັ້ນ ໄລ່ເບິ່ງ. 20 30 40 50. ພໍດີ 50 ພັນ. ຈັບເບິ່ງ ຈັບເອົາເບິ່ງ. ຄົບບໍ່? ໂອເຄ. ໄປ ຂອບໃຈເດີ. ໃຊ່. ໄປ ຄົບບາດນີ້ພີ່ນ້ອງເອີຍ ໄປເຈີກັນຢູ່ບ້ານເລີຍພີ່ນ້ອງ ຢູ່ບ້ານບ່າວຕູນເລີຍນະ. ມາຮອດແລ້ວພີ່ນ້ອງເອີຍ ປຸ້ຍ ພຸ້ນ ກຳລັງສານຢູ່ ທັງສອງທ່ານກຳລັງສານເຫຼັກຢູ່ ວ່າແຕ່ອ້າຍຕຸ້ຍ ອ້າຍແດງ ໂທ້ ໄປ ຕຸນກໍໄດ້ຊື້ມາຫຼາຍຢ່າງຢູ່ພີ່ນ້ອງ ຫຼາຍຢ່າງຫຼາຍແນວຢູ່. ປຶບ ເຈົ້າແມ່ນໃຜ? ເຈົ້າແມ່ນໃຜ? ພີ່ເອື້ອຍພີ່ນ້ອງເອີຍ. ນີ້ຂອງຊ່າງເພິ່ນ ຊື້ເຂົ້າ ຊື້ເຂົ້າຂອງຊ່າງເພິ່ນພີ່ນ້ອງເອີຍ. ສະຫວັດດີຄັບ. ສະບາຍດີເດີ. ສະບາຍດີ. ໂອ້ ໄວເນາະ ສານເຫຼັກແຫຼະພີ່ນ້ອງເອີຍ. ຊື້ຫຍັງມາກິນ? ວ່າຊິຊື້ມາກິນເອງຢູ່ເຮືອນ. ຊິຊື້ໃຫ້ ໂດຍ ຊິຊື້ໄປກິນຢູ່ເຮືອນນີ້. ແລ້ວ ແລ້ວໄປໃສ່ກຸນແຈ ແລ້ວ ແລ້ວ ຮຽບຮ້ອຍ ແຕ່ວ່າຍັງບໍ່ທັນໄດ້ໃສ່ເດ້. ກໍນີ້ແຫຼະ ກຳລັງຊິໄປເບິ່ງ ແລ້ວກໍຄັນໃສ່ບໍ່ເປັນ ຊິໂທຫາພວກອ້າຍນີ້ແຫຼະ ຈັກຄົນໜຶ່ງໄປເບິ່ງໃຫ້. ໂອ້ຍ ເອົາໄປໃສ່ເລີຍກໍໄດ້ ໃສ່ກ່ອນ. ນ້ອງໃສ່ກ່ອນ ນ້ອງລອງກ່ອນ ບໍ່ແມ່ນວ່າບໍ່ໄດ້ແລ້ວຊິວ່າບໍ່ເປັນເລີຍ ມັນກໍບໍ່ໄດ້. ເປັນຫຼືບໍ່ເປັນເຮັດກ່ອນເນາະ ເປັນບໍ່ເປັນກໍເຮັດກ່ອນ ຄັນເຮັດແລ້ວມັນບໍ່ເປັນອີ່ຫຼີ ບໍ່ໄດ້ອີ່ຫຼີ ກໍຈຶ່ງຫາຄົນເປັນ. ໂອເຄ ເອົາ ພັກຜ່ອນອ້າຍ ກິນເຂົ້າກິນນ້ຳບັດນີ້. ຮູ້ແລ້ວບໍ່ ໝໍນັ້ນຕາຍ? ໃຜ? ສຽງ. ໂອ້ ປວດຫົວນຳບັກສຽງເດ້ເນາະ. ປວດຫົວອີ່ຫຼີ ເລື່ອນທາງໃດກໍເຫັນແຕ່ບັກສຽງ. ຕາຍແລ້ວເດ້. ປວດຫົວນຳບັກສຽງນີ້ ວ່າແຕ່ຕາຍ ຕາຍ ຕາຍ. ດັງ ດັງແນວນັ້ນອີກ ກໍດັງໄປສະໄຕນັ້ນ. ຄົນເຮົາມັນບໍ່ຄົນ. ປ່ຽນຊື່ ຜູ້ໃດຊື່ສຽງນີ້ ແຕ່ວ່າເສຍເຄາະຫຼວງໂລດ. ພັກຜ່ອນກິນເຂົ້າກິນນ້ຳໄດ້ໄວເດ້. ໂອເຄ. ມາຕົວນີ້ແລ້ວ. ໂດຍ ດຽວຊິໄປລ້າງຖ້ວຍກ່ອນ. ບໍ່ໄດ້ອັນນັ້ນ ບໍ່ໄດ້ຮັບພອນບໍ່? ຮະ? ບໍ່ໄດ້ຮັບພອນວ່າ ອາຍຸ ວັນໂນ ສຸຂັງ ພະລັງ. ຢູ່ໃສ ວັນ ອາຍຸ ວັນໂນ? ເອົາມາໃຫ້ກິນ. ບໍ່ເດ້. ໄປພີ່ນ້ອງ ໄປລ້າງຖ້ວຍກ່ອນ. ໄປພີ່ນ້ອງ ຮຽບຮ້ອຍ ລ້າງຖ້ວຍຮຽບຮ້ອຍ. ກໍຊິ ໂອເຄ ອ້າຍຕຸ້ຍໄປໃສອ້າຍ? ຈັ່ງວ່າ ຈັກເພິ່ນມາເອົາອີກ. ເນາະ ໄປ ເພິ່ນຕັ້ງກ້ອງກ່ອນ. ເຮີ້ຍ. ຊື້ມາສາມໂຕ ໃຫ້ແມ່ສອງໂຕຊະ. ປາເຂັງ. ປາເຂັງພັນເນາະ. ຈັ່ງວ່າປາເຂັງອີ່ຫຍັງບໍ່ຮູ້ອ້າຍ. ປາເຂັງອັນນັ້ນ. ສະແດງວ່າຕອນແລງນີ້ໃຫ້ນ້ອງມັນຫົດນ້ຳເລີຍບໍ່? ແມ່ນ. ຫົດໃຫ້ມັນແໜ້ນນະ. ບ່າຍເຮົາຂຸດມັນຈັ່ງບໍ່ລົງ. ບ່າຍເຮົາຂຸດ ຄັນບໍ່ເຮົາຂຸດແລ້ວມັນຖົມຄືນຫັ້ນນະ. ໄດ້ ໄດ້ ໄດ້. ນີ້ມັນແໜ້ນເລີຍ ຄັນເຮົາ ໄດ້. ແມ່ນແຕ່ຫົດຊື່ໆບໍ່? ບໍ່ປັບບໍ່ຫຍັງບໍ່? ແຕ່ວ່າຄັນດຸກໍປັບມັນໄດ້. ໄດ້ ໄດ້. ເປັນນຳຕົວໃດມັນລົງ. ໄດ້. ໂອເຄ ພີ່ນ້ອງເອີຍ ກໍມີແຕ່ວ່າ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງ. ກໍປະມານນີ້ ທາງຊ່າງເພິ່ນກໍເຮັດຮອດນີ້ແລ້ວ ກໍມີແຕ່ຫາຊິກິນເຂົ້າກິນນ້ຳ ບໍ່ມີຫຍັງກິນ ພີ່ນ້ອງເອີຍ. ຊິຫາກິນເຂົ້າກິນນ້ຳກ່ອນ ພີ່ນ້ອງ. ຄືເກົ່າ ພີ່ນ້ອງເດີ ຖ້າຜູ້ໃດຍັງບໍ່ທັນໄດ້ຮູ້ກ່ຽວກັບເລື່ອງບັກສຽງຕາຍແລ້ວ ໂອ້ຍ ບໍ່ແມ່ນ ສຽງຕາຍແລ້ວ. ຄືຊ່ວງນີ້ນີ້ກຳລັງລະບາດໜັກ ພີ່ນ້ອງເອີຍ ຄຳວ່າບັກສຽງຕາຍແລ້ວ. ເທົ່າທີ່ບ່າວຕູນຮູ້ນີ້ແມ່ນນຳອິນຟູຜູ້ໜຶ່ງຢູ່ຝັ່ງໄທ ກໍຄືອ້າຍຕົ້ນຮັກ ຫຼືວ່າບັກຕ້ວນ ເຂົາເອີ້ນວ່າບັກຕ້ວນ ຜູ້ນັ້ນ ຜູ້ທີ່ກຳເນີດເວົ້າໃນຊ່ວງນີ້ຫັ້ນນະ ແບບທີ່ກຳລັງເປັນກະແສນະ ໃນຄລິບເນາະ. ແບບວ່າໄປຫາຜູ້ໃດກໍ ອ້າຍ ຮູ້ແລ້ວບໍ່ ບັກສຽງມັນຕາຍແລ້ວ. ແມ່ນອ້າຍຕົ້ນຮັກຫັ້ນ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ກໍຂໍຕົວກິນເຂົ້າກິນນ້ຳກ່ອນ ກໍພຸ້ນແຫຼະ ຊິໄປຫານ້ອງບອງເພິ່ນຢູ່ເຮືອນນ້ອງເພິ່ນແຫຼະ. ຢ່າລືມໄປຕິດຕາມທາງຊ່ອງບ່າວຕູນ ຫຼືວ່າຊ່ອງອາຕູນ Channel ເພາະວ່າຊິໄປຖ່າຍ ຊິໄປອັບເດດທາງນ້ອງເພິ່ນຢູ່ຫັ້ນ ຊິເອົາລັອກປະຕູ ຫຼືວ່າລູກບິດໄປໃສ່ ບໍ່ຮູ້ວ່າຈັບຕ້ອງໄດ້ຫຼືບໍ່ບານນັ້ນນະ ຍັງບໍ່ແນ່ໃຈວ່າໄດ້ຫຼືບໍ່ ແຕ່ວ່າຄັນໄດ້ກໍຊິລອງເຮັດ ຖ້າເຮັດບໍ່ໄດ້ກໍຄືຊິໂທຫາທາງຊ່າງແດງ ຫຼືວ່າຊ່າງຕຸ້ຍໄປຊ່ອຍ. ໄປພີ່ນ້ອງ ເຈີກັນຄລິບຕໍ່ໄປ ກິນເຂົ້າກິນນ້ຳກ່ອນ.